ສະບາຍດີທຸກຄົນ ສະບາຍດີ FC ທີ່ໜ້າຮັກ ຍິນດີຕ້ອນຮັບເຂົ້າສູ່ຊ່ອງສອງນ້ອງສາວລາວຄຳມ່ວນ. ປ້າ ມື້ນີ້ມາແບບໜ້າສົດໆເລີຍ ເພາະວ່າກໍຕື່ນນອນຕື່ນຫຍັງນະ ອີ່ແມ່ເພິ່ນເວົ້າວ່າ ອ້າວ ປາແດດເປັນຫຍັງຊິລຸກວະ ໄປເບິ່ງເຫັດປວກຢູ່ຂ້າງເຮືອນດູ ເພິ່ນເວົ້າ ເຫັນເຫັດປວກຢູ່ຂ້າງເຮືອນອອກວ່າ ກໍເລີຍລຸກຂຶ້ນມານະທຸກຄົນ. ໜ້າຕາກໍຈະປະມານນີ້ເລີຍ ນີ້ ແຕ່ວ່າກະກຽມກະຊາມກັບມີດແລ້ວ. ໄປ ບັດນີ້ກໍໄດ້ ເຮົາກໍຈະໄປເບິ່ງເລີຍ ເພິ່ນວ່າອອກຂ້າງເຮືອນ ແມ່ກໍຈະເອົາເຫັດປວກ ມາເອົາໝາກຂຽບກ່ອນຊະ. ມີຄົນຂຶ້ນໝາກຂຽບ ລັກຂຶ້ນຕົ້ນໝາກຂຽບ ມາ. ໂອ້ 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 ໝາກຂຽບບານໆເດີພີ່ນ້ອງ ໝາກຂຽບອັນອໍແກນິກ ບໍ່ມີອັນນັ້ນ ບໍ່ມີອັນ ແມ່ນຫຍັງເຂົາເອີ້ນວ່າປອດສານພິດຫັ້ນນະ. ໜ່ວຍໃຫຍ່ໆງາມໆເລີຍ ສຸກເລີຍພີ່ນ້ອງ ນີ້ເດ້ ສຸກແລ້ວ. ປ້າ ເຫັນບໍ່ ຄວັນຫຼຸດແລ້ວໄດ໋ນີ້ໄດ໋ ມັນຫວານ ຫວານຈຽບເລີຍແຫຼະ ແບບນີ້ນະ. ມາ ເອົາໝາກຂຽບແລ້ວກໍມາເອົາອັນເຫັດປວກຕໍ່ເລີຍບາດນີ້. ເຫັດປວກກໍບໍ່ມີຫຼາຍປານໃດດອກພີ່ນ້ອງ ນີ້ ໄດ້ຈ້ຽວໜຶ່ງບໍ ແໝ ອອກຢູ່ຂ້າງເຮືອນນີ້ລະ ຂ້າງເຮືອນເຮົານີ້ລະ ບໍ່ໄດ້ຂ້າງເຮືອນໃຜດອກ. ມີຈັກດອກເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ອັນນີ້ກໍແມ່ນ ຫົກ ຫົກດອກ ເຈັດ ອັນນີ້ບໍ່ແມ່ນຂີ້ຫີນ ແປດ ໂອ້ຍ ຢູ່ນີ້ກໍມີເດ້ ເກົ້າ 10 11 12 13 14 15 ໂອ້ຍ ມີຖົງຢາງ ເອົາຖົງຢາງອອກກ່ອນເດີ 15 ດອກພີ່ນ້ອງ. ນີ້ ມາພີ່ນ້ອງ ເລີ່ມລົງມືເອົາແລ້ວໄດ໋ນີ້ໄດ໋. ເອົາດອກເລີຍກ່ອນ. ໂອ້ ເຂົາເຈົ້າເອົາມີດຈີ້ມເອົາບໍ່ ຈັ່ງໃດ? ຄັ້ງແລກເລີຍເດ້ນີ້ໄດ໋ ແຕ່ວ່າມັນກໍຢາກເຖົ້າໆນະພີ່ນ້ອງ ນີ້ ມັນກໍຢາກເຖົ້າໆນັ້ນລະ. ໂອ້ ເສຍດາຍ ມື້ວານນີ້ ສົງໄສອອກມື້ວານນີ້ ອອກມື້ວານນີ້ຕອນແລງໆ ແຕ່ວ່າຝົນມັນຕົກນະ ບໍ່ມີໃຜມາເບິ່ງ. ນີ້ ປ້າ ໄດ້ແຈ່ວຢູ່ບໍ່ນີ້? ໄດ້ແຈ່ວຢູ່ບໍ່ ຫຼືວ່າໄປແກງໃສ່ອັນໜໍ່ໄມ້? ນີ້ ວ່າຊິໄປເລາະໄດ໋ນີ້ໄດ໋ ຫຼືວ່າຕູ້ຊິໄປເລາະ ອອກເລີຍ. ໂອ້ ເບິດແລ້ວບໍ່ເນາະ? ກໍຊິອອກອີກແດ່ກໍບໍ່ໄດ້. ຍາຍເປັນຄົນບອກ ຍາຍຮັກ ຍາຍເປັນຄົນບອກ ຍາຍລະບໍ່ມາເກັບນຳ. ເອົ້າ ອັນນີ້ເປັນກຸດ ແມ່ນຫຍັງກິນມັນ ດິ ປະມັນໄວ້ເນາະ ນີ້ເນາະ ປະມັນໄວ້ຊະ ໄວ້ມັນເກີດປີໜ້າ. ກໍຄືວ່າມັນເກີດປີໜ້າ. ດອກນີ້ພັດຄືເປັນແນວນີ້ ແບບມັນບໍ່ຢາກສົມບູນຫັ້ນນະ ເນາະ. ເຫັດເຜັດບໍ່? ແມ່ນ ເກັບເຫັດ ເກັບເຫັດໄດ້ໜ້ອຍດຽວ ບໍ່ໄດ້ຫຼາຍ. ເຫັດປວກບໍ່? ແມ່ນເດ້. ໂທ້ ໄດ້ໜ້ອຍດຽວ. ເດ້ ນີ້ມັນກຳລັງອອກຢູ່ຫັ້ນ. ໂອ້ຍ ອັນນັ້ນລະເບີວ່າ ມັນກໍບານເບິດລະໄດ໋. ມັນບານ ຕື່ນມາວ່າມາເອົາໝາກຂຽບ ຫຼືວ່າມາສ່ອງເບິ່ງໝາກຂຽບ ເພາະວ່າເຫັນຈັບ ມາສ່ອງເບິ່ງໝາກຂຽບນີ້ລະບໍ່ ນີ້ ໝາກຂຽບ ບັກງາມໆ ມາສ່ອງເບິ່ງໝາກຂຽບ. ເຫັດປວກກັບໝາກຂຽບມັນໄກກັນເດີ. ມາສ່ອງເບິ່ງອັນໝາກຂຽບ ເອົາມາເຫັນເຫັດປວກຊະ. ເຫັນກໍບໍ່ຫຼາຍດອກ ໜ້ອຍດຽວ. ທອດຄັກຂະໜາດເລີຍ. ພີ່ນ້ອງນີ້ ອັນນີ້ດອກຈຸງໆເລີຍ ສີ່ດອກນ້ອຍນະ ຕະມຸຕະມິຢູ່. ເບິດລະບໍ່ເນາະ? ສອງດອກ ເບິດລະບໍ່? ຕາກ້ອງເບິ່ງນຳດຽວດູ. ລອງເຈຍລອງຫາ ເບິດ ເບິດແລ້ວ. ຄັ້ງແລກໃນນີ້ເນາະ ເຫັດປວກອອກຢູ່ນີ້ເນາະ. ເລາະຫາຂະໜາດເລີຍ ເທື່ອເຫັນອີກ. ເບິດແລ້ວພີ່ນ້ອງ ເນີ້ຍ ເບິດແລ້ວ. ໄປ ບັດນີ້ເຮົາກໍໄດ້ເຫັດປວກແລ້ວ ເຮົາກໍໄປອັນນັ້ນ ລ້າງຕີນອອກ ໄປຂ້ຽວເອົາຕີນ ລ້າງຕີນອອກ ແລ້ວໄປເບິ່ງວ່າເຮົາຊິເຮັດເມນູຫຍັງເນາະ ເພາະວ່າໄດ້ເຫັດປວກຊ່ຳນີ້ ມັນກໍບໍ່ໄດ້ຫຼາຍດອກ ມັນກໍໄດ້ເທົ່າໃດ ປາຍດອກ ແຕ່ວ່າ ມາຈ້ອມຕີນແລ້ວ ບັດນີ້ຈ້ອມວ່າຊັ້ນ ຄືຈະມາຈ້ອມຕີນ ມາຊ້ອມຕີນເຫັດປວກ. ໂອ້ຍ ງາມ ດອກນີ້ສວຍ ເບິດໃນໝູ່ຫັ້ນກະສອງສາມດອກນີ້ນະພີ່ນ້ອງ. ໂອ້ຍ ອັນນີ້ໄປຢາກເຖົ້າໆລະ ແຕ່ນີ້ລະ ສາມດອກນີ້ລະ ສາມດອກສີ່ດອກນີ້ງາມ. ມາເລີ່ມຊ້ອມຕີນກັນເລີຍ ຊ້ອມກໍຊ້ອມໃສ່ນີ້ເລີຍເດີພີ່ນ້ອງເດີ. ເບິ່ງນີ້ກໍຍັງມີຂີ້ດິນຢູ່ ນີ້ ສຽງກໍຢາກນ່ອງໆເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ ເພາະວ່າຢູ່ຂ້າງເຮືອນເພິ່ນພາດຽວຕັດຫຍ້າ. ເອະ ໄດ້ແລ້ວ ດອກທີໜຶ່ງ. ມາຕໍ່ດອກທີສອງກັນເລີຍ ຢາກເອົາອອກຫຼາຍບັດເສຍດາຍ ເພາະວ່າມັນມີໜ້ອຍຫັ້ນນະ ມັນບໍ່ມີຫຼາຍນະພີ່ນ້ອງ. ເຂົາເຈົ້າຊື້ຢູ່ຕະຫຼາດດຽວນີ້ຈັກກິໂລລະເທົ່າໃດເນາະ ແຕ່ວ່າຊາອັນເຫັນແຕ່ເກົ່າຫັ້ນແຫຼະ ຢາກແພງໆແດ່ໃດ໋ພີ່ນ້ອງເອີຍ ຊິປະມານໂລລະ 250,000 ຢາກແພງໆແດ່ ແຕ່ວ່າອັນນີ້ມັນບໍ່ຮູ້ວ່າຊ່ຳໃດແລ້ວ ມັນຫຼ້າແລ້ວ. ນີ້ ຮຽງໆດຽວຊະເນາະ ຖ່າຍໃຫ້ທຸກຄົນເບິ່ງເຫັດປວກເລີຍ. ນີ້ ໂອ້ຍ ຕັດຖິ້ມ ຂູດເອົາຊະ. ນີ້ ນີ້ນະ ນີ້ນະ ວ້າຍ ຊອມດອກຈູມ ຊອມດອກຈູມມັນກ່ອນ ມາແນ່ໆ ດອກຈູມ. ປ້າ ຄັ້ງແລກເລີຍພີ່ນ້ອງ ເຫັດປວກເກີດຢູ່ຂ້າງເຮືອນ ແຕ່ເກົ່າບໍ່ໄດ້ອອກຢູ່ຂ້າງເຮືອນເດ້ພີ່ນ້ອງເອີຍ ແຕ່ເກົ່າຕ້ອງໄດ້ໄປຫາເພິ່ນ ມາບັດນີ້ໂລດ ເພິ່ນມາອອກໃຫ້ຢູ່ເຮືອນເລີຍ ເພາະວ່າບໍ່ຄ່ອຍມີເວລາໄດ້ໄປຫາຫັ້ນນະ. ນີ້ເນາະ ບ້ານເຮົາ ທຳມະຊາດກໍຄືທຳມະຊາດ ຍັງອຸດົມສົມບູນຢູ່ຄືເກົ່າເດ້ພີ່ນ້ອງເອີຍ ຍັງໄດ້ກິນຢູ່ໄດ໋ ເປັນເຫັດຫອນປູປາ ກົບ ແມ່ນຫຍັງກໍໄດ້. ປ້າ ເສຍດາຍມື້ກ່ອນ ເສຍດາຍມື້ກ່ອນນະພີ່ນ້ອງ ທີ່ແມ່ໄປກາດຕັກກະແຕນ ບໍ່ໄດ້ໄປນຳເພິ່ນ ບໍ່ຮູ້ເລີຍວ່າເພິ່ນໄປເນາະ. ຊັ້ນກໍໄດ້ຄລິບໃຫ້ພີ່ໆນ້ອງໆມາເບິ່ງນຳແດ່ ວ່າໄປຈັບຕັກກະແຕນໃຫ້ມັນຄັກສ່ຳໃດ ທັງປຽກທັງມ່ວນ ຕັກກະແຕນກໍຫຼາຍໆ ພີ່ນ້ອງເອີຍ. ລາວເກັບມາຈົນວ່າຄືພີ່ນ້ອງເຫັນຫັ້ນແຫຼະ ຕູ້ມາທອດໃຫ້ທຸກຄົນເບິ່ງຫັ້ນ ຫຼາຍເດ້. ມື້ໜ້າກ່ອນເດີ ມື້ໜ້າຈັ່ງພາໄປ. ດອກເຖົ້າແລ້ວ. ມາຈ້າ ຊ້ອມຕີນແລ້ວເປັນທີ່ຮຽບຮ້ອຍ ມາລ້າງກັນຈ້າ. ນີ້ ບາໂຕ ຕາກ້ອງກະໄມ່ຢູ່ແລ້ວ ເຫັນບໍ່ທຸກຄົນ? ສວຍໆ ຂາວໆ ອວບໆ. ປ້າໂຕ ເນຍພີ່ນ້ອງ ລ້າງມາແລ້ວເປັນທີ່ຮຽບຮ້ອຍ ສັ້ນພ້ອມ ເພື່ອລ້າງແລ້ວໝຸ່ນເບິດເລີຍ ເພາະວ່າດອກມັນບານ ມັນເຖົ້າເນາະພີ່ນ້ອງເນາະ. ນີ້ ມັນກໍຈະຢາກຫັກຢາກຫຍັງແດ່ ມັນກໍຢາກໝຸ່ນໆ. ນີ້ ກໍຈະໄດ້ປະມານສ່ຳນີ້ ເລັກໆນ້ອຍໆ ເສັດສິ້ນເປັນທີ່ຮຽບຮ້ອຍ ສຳລັບການຫາເຫັດປວກວ່າຊັ້ນ ເກັບເຫັດປວກເນາະພີ່ນ້ອງເນາະ. ບໍ່ໄດ້ຫາ ເພາະວ່າໄປເບິ່ງໝາກຂຽບຢູ່ອັນຂ້າງເຮືອນ ວ່າໝາກຂຽບອັນຄືຕູ້ຖ່າຍໃຫ້ທຸກຄົນເບິ່ງຫັ້ນແຫຼະ. ນີ້ ວ່າໄປເຫັນຊະເຫັດປວກໝູ່ໜຶ່ງ 15 ດອກ. ນີ້ທຸກຄົນ ເຂົາເຈົ້າເວົ້າວ່າ ມາຫຍັງຄຳ ຄືຄຳສຸພາສິດຫັ້ນນະ ອັນຄົນເຮັງບໍ ໄປ ບໍ່ ຂໍອະນຸຍາດນຳທຸກຄົນ ຄົນເຮັງໄປອັນ ໄປອຸດຈາລະ ໄປຖ່າຍໄປຫຍັງຫັ້ນນະ ກະຍັງອັນໄດ້ເຫັດ ບາດຄົນໄປເກັບເຫັດ ພັດໄປຢຽບຊະ ຢຽບຂີ້ຢຽບຫຍັງຫັ້ນນະທຸກຄົນ. ມາ ບັດນີ້ຕູ້ຊິເອົາຂຶ້ນ ຂ້າງຂຶ້ນປີ້ງກ່ອນເດີທຸກຄົນ. ນີ້ ເພາະວ່າຕູ້ຈະມາທຳເມນູປີ້ງປຸ້ນກັນ. ນີ້ ເກັບຂຶ້ນເທື່ອລະດອກກ່ອນເດີ. ນີ້ ໂອ້ຍ ເມນູປີ້ງເຫັດປຸ້ນວ່າຊັ້ນ. ປີ້ງໄປປີ້ງມາ ດຽວກ່ອນເດີ ດຽວຕູ້ເອົາຂຶ້ນກ່ອນເດີ. ກ້ອງກໍຢາກສັ່ນໆແດ່ ເພາະວ່າຈັບເອງຖ່າຍເອງຫັ້ນນະ. ກໍຂໍໂທດຂໍອະໄພນຳທຸກຄົນເດີ. ສີ່ຫ້າດອກ ໄດ້ອັນບ່າຍແຈ່ວໜ້ອຍໜຶ່ງ. ນີ້ ຈັບໃສ່ບໍ່ລະເລັກບໍ່ລະນ້ອຍ. ນີ້ ປະມານນີ້ໄດ໋ທຸກຄົນເອີຍ ໄດ້ສ່ຳນີ້ລະ. ບັດນີ້ຕູ້ກໍຊິຂໍປິດຄລິບກ່ອນເດີ ແຕ່ກ່ອນຊິຈາກກັນໄປກໍຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຊ່ອງອ້ອຍນ້ອງສາວລາວຄຳມ່ວນ. ຖ້າວ່າຄລິບນີ້ສຽງເນື້ອຫາພາບບໍ່ຊັດເຈນ ຂໍໂທດຂໍອະໄພນຳຫຼາຍໆ ແລ້ວກໍຢ່າລືມເຂົ້າໄປກົດໄລກົດແຊເປັນກຳລັງໃຈໃຫ້ຕູ້ອີກເດີ ເພື່ອຊິມີແຮງເຮັດຄລິບໃໝ່ຕໍ່ໄປ. ສຳລັບມື້ນີ້ຂໍຕົວໄປກ່ອນ ເຈີກັນຄລິບໜ້າ. ບາຍບາຍ.